ຂ່າວດີສຳລັບນ້ອງໆນັກຮຽນທີ່ກຳລັງຊອກຫາບ່ອນສຶກສາຕໍ່. ວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອ ເປີດຮັບສະໝັກນັກສຶກສາໃໝ່ສົກຮຽນ 2026 ຫາ 2027 ແລ້ວມື້ນີ້. ພວກເຮົາເປີດສອນສີ່ສາຂາວິຊາຄື ໜຶ່ງ ສາຂາວິຊາປູກຝັງ ແລະ ເຕັກໂນໂລຊີພືດສວນ, ສອງ ສາຂາວິຊາລ້ຽງສັດ ແລະ ການປະມົງ, ສາມ ສາຂາວິຊາປ່າໄມ້ ແລະ ສິ່ງແວດລ້ອມ, ສີ່ ສາຂາວິຊາທຸລະກິດກະສິກຳ. ການກຳນົດເວລາ ເປີດຮັບສະໝັກວັນທີ 1 ກໍລະກົດ 2026 ເປັນຕົ້ນໄປ. ເປີດການຮຽນການສອນວັນທີ 1 ຕຸລາ 2026. ພິເສດ ມີເບ້ຍລ້ຽງ 500,000 ກີບຕໍ່ເດືອນ. ສຳລັບຜູ້ເຂົ້າຮຽນສາຂາປູກຝັງ ແລະ ເຕັກໂນໂລຊີພືດສວນ ແມ່ນໄດ້ຮັບສິດໄປຝຶກງານຢູ່ທີ່ປະເທດເກົາຫຼີ ແລະ ສາມາດເຮັດວຽກຢູ່ທີ່ປະເທດເກົາຫຼີພາຍຫຼັງຈາກຮຽນຈົບ. ຂໍ້ມູນຕິດຕໍ່ ສະຖານທີ່ ວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອ ບ້ານວຽງສະຫວັນ ນະຄອນຫຼວງພະບາງ ແຂວງຫຼວງພະບາງ. ໂທ 071 219 036 ໂທ ແລະ ວັອດແອັບ 020 5575 1410 ທ່ານນາງ ຈັນທະພອນ ພົງດາລາ ຫຼື 020 5690 5468 ທ່ານປະລິນຍາເອກ ນາງ ຈັນມະນີ ສຸພັນມະວົງ.